ມື້ນີ້ຈະປ່ຽນລຸກຂອງກຸ້ງນາງໃຫ້ດີຂຶ້ນ ແລະ ສົດໃສ. ມື້ນີ້ເຮົາວອກຢູ່ທີ່ປະເທດໄທ. ຕອນນີ້ເຮົາຢູ່ທີ່ແຄມຂອງນະຄອນພະນົມ ນັ່ງກິນໄສ້ກອກອີສານກັບເອື້ອຍປັອບ. ມື້ນີ້ນາງຊວນມາໄທວ່າຊັ້ນ. ອັນນີ້ເຮົາກໍອອກມາເບິ່ງປຶ້ມທີ່ຢາກໄດ້ ທີ່ເລັງໄວ້ຫຼາຍເທື່ອແລ້ວບໍ່ໄດ້ຊື້, ແຕ່ມື້ນີ້ຊິຈັດໃຫ້ໄດ້. ຫຼັງຈາກທີ່ໄດ້ປຶ້ມແລ້ວ ເຮົາກໍອອກມາເບິ່ງເຄື່ອງທີ່ຢາກໄດ້. ແຕ່ທີ່ຈິງແລ້ວມື້ນີ້ບໍ່ໄດ້ຢາກຊື້ຫຍັງຫຼາຍ, ຊື້ແຕ່ສ່ຳນີ້ກ່ອນ ເພາະວ່າເຮົາຂີ່ເຮືອມາ ເຮົາບໍ່ຢາກແບກອີ່ຫຍັງໜັກເກີນໄປ ເມື່ອຍ. ອັນນີ້ເຮົາກໍອອກມາຮ້ານຂາຍໜູແຮມສະເຕີ. ຮ້ານເພິ່ນກໍມີຫຼາຍຢ່າງ, ມີນົກ, ມີໜູ, ແຕ່ວ່າມື້ນີ້ເຮົາຊິເອົາໜູແຮມສະເຕີກັບບ້ານ. ກ່ອນກັບເຮົາກໍມາແວ່ກິນຍຳຢູ່ຖະໜົນຄົນເດີນ. ກິນກັນສອງແອ່ງ, ກິນແລ້ວກັບບ້ານຈະໄດ້ນອນເລີຍ, ຈະໄດ້ບໍ່ຕ້ອງຫຍຸ້ງຍາກໃນການຫາຂອງກິນ. ບໍ່ຮູ້ວ່າການຕັດສິນໃຈຄັ້ງນີ້ເປັນການຕັດສິນໃຈຖືກບໍ່, ແຕ່ຮູ້ສຶກວ່າຕັ້ງແຕ່ມີຕົ້ນກ້າມາ ຊີວິດກະສົດໃສຂຶ້ນ, ເພາະວ່າຄວາມໜ້າຮັກຂອງມັນ ເຫັນບໍ່? ໜ້າຮັກສ່ຳໃດ? ຕົ້ນກ້າໜ້າຮັກທີ່ສຸດ, ໜ້າຮັກທີ່ສຸດໃນໂລກ, ບໍ່ມີຫຍັງໜ້າຮັກທໍ່ຕົ້ນກ້າອີກແລ້ວ.